ບາຍດີທຸກຄົນ, ມື້ນີ້ບ່າວສຸພົນກໍຊິພາທຸກຄົນມາເບິ່ງເຄື່ອງຂຶ້ນໝາກຕານເນາະ. ນີ້ເຄື່ອງຂຶ້ນໝາກຕານເຮົາ, ອຸປະກອນເຄື່ອງຂຶ້ນໝາກຕານເຮົາກໍຊິເປັນແບບນັ່ງ ນີ້ ມີອັນນັ່ງພ້ອມ ມີເຊບຕີ້. ຕົວນີ້ຮູຂອງມັນນີ້ຄືຂະຫຍາຍຄວາມໃຫຍ່ຂອງກົກມັນເນາະ. ນີ້ ຕົວນີ້ຢູ່ເບື້ອງລຸ່ມ ນີ້ ນີ້ຢູ່ເບື້ອງລຸ່ມ ນີ້ຄືຊັ້ນເທິງ ບ່ອນທີ່ເຮົານັ່ງເນາະ. ອຸປະກອນຕົວນີ້ກໍຄືເອົາໄປຮັດແອວ ຮັດແອວເຮົາໄວ້ ເຊບໂຕເຮົາໄວ້. ດຽວບ່າວສຸພົນຊິພາເບິ່ງຕອນຂຶ້ນ. ແຕ່ວ່າຜູ້ໃດໄດ້ເຄື່ອງນີ້ໄປແລ້ວ ຖືວ່າສະດວກສະບາຍເນາະ, ບໍ່ຕ້ອງໃຊ້ເກີນອີກຕໍ່ໄປນີ້. ເພາະວ່າກົກຂະໜາດສ່ຳນີ້ນີ້ ເຮົາຊິເອົາລົດສາມລໍ້ມາແປງຊີ້ເນາະ. ແບບນີ້ເນາະ ນີ້ ງ່າຍໆ ເພາະວ່າຖ້າເຮົາໃສ່ເກີນນີ້ ມັນຊິຫຍຸ້ງຍາກເນາະ ການເອົາໄປ ເກີນມັນຊິຍາວ. ແຕ່ວ່າເຄື່ອງນີ້ເຮົາໃສ່ສະດວກສະບາຍ ເອົາໄປງ່າຍ ເພາະມັນກະທັດຮັດ. ນີ້ຄືຊັ້ນທີສອງ ຊັ້ນທີສອງເຮົາກໍບໍ່ຍາກ ແຕ່ວ່າຄົນຜູ້ໃດທີ່ວ່າຄໍບໍ່ແຂງ ເຂົາເອົາເຊືອກຕົວນີ້ນີ້ມາມັດໄວ້ ເອົາໄວ້ ເຮົາກໍຂຶ້ນ ເຮົາຂຶ້ນເນາະ ບໍ່ຕ້ອງຢ້ານເນາະ ບໍ່ຕ້ອງຢ້ານວ່າມັນຊິຫຼຸດອີ່ຫຍັງ. ບາງຄົນເຂົາເຂົ້າໃຈຜິດວ່າມັນຊິຊ້າ ແຕ່ວ່າທີ່ຈິງມັນບໍ່ໄດ້ຊ້າເດ້ ຄືປະກອບແລ້ວສາມາດຂຶ້ນໄດ້ເລີຍ. ນີ້ຄືຊຸດທີ່ເຮົາຊິນັ່ງ ມັນມີສອງຊັ້ນນະ. ນີ້ ຊັ້ນທີສອງຂອງເຮົາ. ເຊບຕີ້ເຮົາຊິຮັດແອວຊີ້ ເພາະວ່າເຊບໂຕເຮົາໄວ້. ຄືວ່າເຄື່ອງນີ້ນີ້ສາມາດຂຶ້ນໄດ້ໄວ ແລ້ວກໍປອດໄພເນາະ ປອດໄພ ຝົນຕົກມາກໍບໍ່ລູດເນາະ. ວິທີຂຶ້ນນີ້ກໍຄືສອດ ເຮົາເອົາຕີນເຮົານີ້ສອດເຂົ້າ ສອດເຂົ້າຊັ້ນລົມນີ້ເນາະ ເພາະມັນຊິມີເຫຼັກໃຫ້ເຮົາງັດຕີນ. ນີ້ມັນຊິຂຶ້ນ ເຫັນບໍ່ທຸກຄົນ? ອັນນີ້ເວລາເຮົາຊິລົງເນາະ ເຮົາກໍໂຍກເທິງກ່ອນ ໃຫ້ລົງມາສັກ ເຮົາຕ້ອງໂຍກລົງຕາມ. ວິທີຂຶ້ນ ວິທີລົງ ວິທີຂຶ້ນກໍຄື ເຕັກຕົວລຸ່ມກ່ອນເນາະ ເຕັກປັບ ເຕັກປັບ ເຮົາກໍໂຍກ ຂໍສັ່ນລົມກ່ອນ. ໃຜທີ່ບໍ່ທັນເຄີຍເນາະ ໃຫ້ຂຶ້ນຊ້າໆກ່ອນກໍໄດ້ ເພາະວ່າເຮົາບໍ່ທັນຊິນ. ນີ້ວິທີລົງ ວິທີລົງເຮົາກໍໂຍກ ໂຍກເທິງໆກ່ອນ ໂຍກເທິງລົງມາ ຕາມດ້ວຍຕົວລຸ່ມເຮົາເນາະ. ໂອເຄເນາະ ຄລິບນີ້ຊິມີພຽງເທົ່ານີ້. ຖ້າວ່າໃຜສົນໃຈເນາະ ສາມາດທັກມາໄດ້ ເພາະວ່າເຮົາເຮັດໃຫ້ເນາະ ພີ່ນ້ອງ ຫຼືວ່າອ້າຍນ້ອງທີ່ວ່າຂຶ້ນປະການຂາຍເນາະ ກໍສາມາດເຂົ້າມາຫາໄດ້.